ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນມື້ນີ້ ຂ້າພະເຈົ້າຈະມາສອນກັບຄຳສັບພາສາອັງກິດລາວ ກ່ຽວກັບການວິເຄາະຂໍ້ມູນ ແລະ ຂ່າວສານຕ່າງໆ. Data, data information ຂໍ້ມູນຂ່າວສານ. Data analyst ການວິເຄາະຂໍ້ມູນ. Information analyst ການວິເຄາະຂ່າວສານ. Analytic ການວິເຄາະແບບລວດລາຍ. Big data ຫຼືວ່າ Big data ຂໍ້ມູນຂະໜາດໃຫຍ່. Quantitative data ຂໍ້ມູນປະລິມານ ຈະເປັນຕົວເລກ. Qualitative data ຂໍ້ມູນຄຸນນະພາບ ເປັນຄຳອະທິບາຍ. Structure data ແປວ່າຂໍ້ມູນແບບມີໂຄງສ້າງ ເຊັ່ນ ຕາຕະລາງຕ່າງໆ. Data collection ແປວ່າການເກັບຂໍ້ມູນ. Data processing ການປະມວນຜົນຂໍ້ມູນ. Data cleaning ແປວ່າການເຮັດຄວາມສະອາດຂໍ້ມູນ ຫຼືວ່າການລ້າງຂໍ້ມູນ. Data mining ແປວ່າການຂຸດຄົ້ນຂໍ້ມູນ. Statistical analysis ແປວ່າການວິເຄາະທາງສະຖິຕິ. Trend analysis ການວິເຄາະແບບມີແນວໂນ້ມ. Pattern recognition ແປວ່າການຈຳແນກຮູບແບບ. Spreadsheet, spreadsheet ແປວ່າແຜ່ນຕາຕະລາງ. Dashboard, dashboard ແຜນຂໍ້ມູນ. Machine learning ການສິດສອນແບບເຄື່ອງຈັກ. Artificial intelligence AI ຫຼືວ່າປັນຍາປະດິດ. Data visualization, data visualization ການນຳເອົາຂໍ້ມູນມາເປັນຮູບພາບ. Insight, insight ຄວາມເຂົ້າໃຈໃໝ່ຈາກຂໍ້ມູນ. Conclusion, conclusion ແປວ່າຂໍ້ສະຫຼຸບ. Report, report ລາຍງານ. Prediction, prediction ການຄາດຄະເນ. ຂັ້ນຕອນການວິເຄາະຂໍ້ມູນ ເຮົາເວົ້າວ່າ data analysis process, data exploration ການສຳຫຼວດເບື້ອງຕົ້ນຂໍ້ມູນ. Hypothesis testing ການທົດສອບສົມມຸດຕິຖືກ. Diagnostic analysis ການວິເຄາະແບບກວດສອບສາເຫດ ເພື່ອຕອບຄຳຖາມວ່າເປັນຫຍັງ. Predictive analysis ການວິເຄາະແບບທຳນາຍອະນາຄົດ ເພື່ອຄາດການສິ່ງທີ່ຈະເກີດຂຶ້ນໃນອະນາຄົດ. Prescriptive analysis ການວິເຄາະແບບແນະນຳ ເພື່ອບອກວ່າຄວນເຮັດຫຍັງ. Descriptive analysis ແປວ່າການວິເຄາະແບບອະທິບາຍ ເພື່ອບົ່ງບອກວ່າເກີດຫຍັງຂຶ້ນແລ້ວ. Business intelligence ປັນຍາທຸລະກິດ. Data warehouse ສ້າງຂໍ້ມູນ ຫຼືວ່າຄັງຂໍ້ມູນ. Structure Query Language ພາສາສຳລັບການສອບຖາມຂໍ້ມູນ. Python, Python ພາສາໂປຣແກຣມມິງທີ່ນິຍົມໃຊ້ໃນການວິເຄາະຂໍ້ມູນ. R ເປັນພາສາໂປຣແກຣມມິງສຳລັບການໄລ່ທາງສະຖິຕິ. Data model ແປວ່າແບບຈຳລອງຂໍ້ມູນ. Extract Transform Load ຫຼື ETL ຫຍໍ້ມາຈາກ Extract Transform Load ເຊິ່ງແປວ່າຂັ້ນຕອນທີ່ດຶງຂໍ້ມູນ ແລະ ປ່ຽນແປງ ແລະ ດາວໂຫຼດເຂົ້າສ້າງເກັບຂໍ້ມູນ. Data Analyst ນັກວິເຄາະຂໍ້ມູນ. Data Scientist ແປວ່ານັກວິທະຍາສາດຂໍ້ມູນ. Business Analyst ແປວ່ານັກວິເຄາະທຸລະກິດ. Data Engineering ແປວ່າວິສະວະກອນຂໍ້ມູນ, ຜູ້ກໍ່ສ້າງໂຄງສ້າງຂໍ້ມູນ. BI Developer ແປວ່າຜູ້ພັດທະນາລະບົບປັນຍາທຸລະກິດ. ຄຸນສົມບັດຂໍ້ມູນ. Data Quality Accuracy ແປວ່າຄວາມຖືກຕ້ອງ ຫຼື ແມ່ນຢຳ. Completeness ແປວ່າຄວາມສົມບູນ. Consistency ແປວ່າຄວາມສອດຄ່ອງ. Timeline ແປວ່າຄວາມທັນເວລາ. Reliability ຄວາມໜ້າເຊື່ອຖືໄດ້. Metric Metric ແປວ່າຕົວຊີ້ວັດ. KPI ຫຼືວ່າ Key Performance Indicator ແປວ່າຕົວຊີ້ວັດຜົນງານຫຼັກ. Correlation ຄວາມສຳພັນ. Causation ແປວ່າສາເຫດ ແລະ ຜົນ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈສຳລັບການຕິດຕາມ.